ະບາຍດີ, ມາພົບກັບພວກເຮົາເຊັ່ນເຄີຍກັບລາຍການເຊີນຍິ້ມ. ມື້ນີ້ເຊີນຍິ້ມສະເໜີເລື່ອງ ແບ່ງໜ່ວຍພູ. ເຮົາມາຟັງກັນເລີຍເນາະ ວ່າແບ່ງໜ່ວຍພູຊິເປັນຈັ່ງໃດ. ແຕ່ກີ້ແຕ່ກ່ອນມີສອງສ່ຽວ ທີ່ພວມພາກັນກຳລັງນອນຢູ່ຖຽງນາກາງປ່າໃຫຍ່ແຫ່ງໜຶ່ງ. ສ່ຽວສົນນາມສົມມຸດໄດ້ເວົ້າຂຶ້ນວ່າ ອັນສ່ຽວເອີຍ, ເຮົາຄິດອອກແລ້ວ ວິທີຊິດ້ວຍນີ້. ສ່ຽວຕູ້ນາມສົມມຸດ ເອີ ມັນແມ່ນແນວໃດ? ໂຕລອງເວົ້າໃຫ້ເຮົາຟັງເບິ່ງດູ ມັນເປັນແນວໃດ? ຊິເຮັດແນວໃດ? ອັນເຮົາວ່າດີ ພູສາມໜ່ວຍຕໍ່ໜ້າເຮົານີ້ ເຮົາຊິປູກຜັກ ຖາງປ່າເຮັດໄຮ່ ໄດ້ຜົນຜະລິດແລ້ວເຮົາຊິເອົາໄປຂາຍນີ້ ເຮົາວ່ານີ້ ແລ້ວເຮົາກໍຊິດ້ວຍນີ້. ໃນຖານະທີ່ເຮົາເປັນເຈົ້າຂອງຄວາມຄິດ ເຮົາວ່າຊິປັນໃຫ້ໂຕໜ່ວຍໜຶ່ງ ເຮົາຊິເອົາສອງໜ່ວຍນີ້. ໂຕຄິດວ່າຈັ່ງໃດ? ໂອ້ ອີໄດນະ ບັກຫ່ານີ້ ມານຳກັນກໍປັນໃຫ້ມັນເທົ່າກັນແຫຼະເນາະ. ມຶງເຮັດແນວນີ້ບໍ່ໄດ້ໂອ. ຫ້ວຍ ມັນຊິບໍ່ໄດ້ຈັ່ງໃດ? ຄວາມຄິດເຮົາແໝ ເຮົາປັນໃຫ້ໂຕໜ່ວຍໜຶ່ງກໍຖືກແລ້ວ. ເອີ ຄັນມຶງເປັນຄົນນິໄສແນວນີ້ ກູວ່າເຮົາກໍເຊົາຄົບກັນຊະເດີ ເດີ. ເອີ ເຊົາກໍເຊົາຕົວະ ບັກປອບ. ເອີ ຫາກິນຫົວມຶງ ມຶງຢ່າກາຍໜ້າບ້ານກູຈັກເທື່ອເດີ. ຫຶ.